ເຮັດໃຫ້ພໍ່ໃຫ້ແມ່ເສຍອົກເສຍໃຈນີ້ ມີເງິນສ່ຳໃດຂ້ອຍກໍບໍ່ສະອອນດອກ. ຖາມຫາກວ່າພໍ່ແມ່ໃຫ້ສິກຕອນໃດ ຄ່ອຍສິກ. ນີ້ຄືພະອາຈານນີ້ອະທິຖານໄວ້ ຫາກວ່າໂຍມແມ່ບໍ່ໃຫ້ສິກນີ້ຄືບໍ່ສິກ. ແຕ່ອັນນີ້ພໍ່ແມ່ຍັງຫ້າມຢູ່ ເຮີ້ຍ ບໍ່ຕ້ອງສິກເດີລູກເດີ. ຂະໜາດຢູ່ໃນຜ້າເຫຼືອງນີ້ນະ ເຮົາຍັງສ່ຳນີ້ ຍັງບອກຍາກບອກສອນຍາກສ່ຳນີ້ ເຮົາໄປເປັນຄາລະວາດຍາດໂຍມນີ້ເປັນຈັ່ງໃດ? ຄູ່ມື້ນີ້ເປັນຈັ່ງໃດລະ? ອາຫານການກິນ ເຄື່ອງຢູ່ຂອງສອຍ ລົດລາພາຫະນະ ເປີດໜຶ່ງຂັບລົດໄປປັ້ງ ຂາຫັກຂາຮ້ານ ຜູ້ໃດລ້ຽງ? ພໍ່ແມ່ແມ່ນບໍ່? ພໍ່ແມ່ລ້ຽງ. ບັດນີ້ຜູ້ໃດລຳບາກນະ? ພໍ່ແມ່. ບັດນີ້ຜູ້ໃດເສຍໃຈນະ? ພໍ່ກັບແມ່ອີກ. ແຕ່ຖ້າເຮົາບວດຢູ່ໃນນີ້ນະ ຜູ້ໃດເຫັນເຂົາ ໂອ້ ຍົກສະເກົາຕໍ່ໃສ່ຫົວ ໂອ້ ລູກມຶງໄປໃສ? ບວດ. ໂອ້ຍ ກູຂໍເບິ່ງບຸນເບິ່ງກຸສົນນຳເດີ ລູກກູນີ້ນະ ຈັບມັນໄປມັດໃສ່ກະຕໍ ຫົ່ມຜ້າເຫຼືອງໃສ່ ມັນຍັງບໍ່ບວດ. ອັນນີ້ ໂອ້ຍ ຍົກມືອະນຸໂມທະນາບຸນແນ່. ພະອາຈານບອກວ່າ ນີ້ແຫຼະ ພໍ່ແມ່ນະ ເຂົາບໍ່ໄດ້ຫວັງເງິນທອງກັບເຮົາດອກ ຫວັງແຕ່ວ່າເຮົານີ້ນະ ເປັນຄົນດີ. ບໍ່ເຊື່ອຖາມເບິ່ງແມ້ ນັ່ງເປາະໆແປະໆນີ້ນະ ພໍ່ອອກແມ່ອອກນີ້ນະ ບໍ່ໄດ້ນັ່ງຫຍັງໃດ ມານັ່ງຢາກໄດ້ບຸນ ຢາກໄດ້ກຸສົນ ແລ້ວກໍລໍຟັງຂ່າວດີນະ. ແນ່ ແມ່ໃຫຍ່ດອນລາວເລີ່ມເທດແລ້ວໃດ໋ ຊິເອົາໄມ້ໃຫ້ເທດແທນນະເດ້ບັດນີ້. ນີ້ພະອາຈານບອກວ່າ ຄືເຮົາມາຊັ່ງສາເຫດແລະຜົນເນາະ. ໜຶ່ງ ເຮົາຊິເຮັດໃຫ້ພໍ່ເຮົາເສຍໃຈ ເຮັດໃຫ້ແມ່ເຮົາເສຍໃຈບໍ່? ຖາມວ່າຜູ້ໃດນັ່ງຢູ່ນີ້ ຜູ້ໃດກໍຢາກສິກໝົດໃດ໋ນີ້ນະ. ບໍ່ເຊື່ອຖາມອານົນເບິ່ງແມ້. ແຕ່ຈັ່ງໃດ ສິກອອກໄປແລ້ວຮຽນໜັງສືພໍ່ແມ່ ແມ່ນບໍ່ອານົນ? ຄົນເຮົາບວດເຂົ້າມານີ້ນະ ບໍ່ມີໃຜດອກທີ່ແບບວ່າບໍ່ຢາກສິກ ແຕ່ຈັ່ງໃດ ຂົ່ມກິເລດຕົນເອງຢູ່ ຂົ່ມຕົວກິເລດຕົວເອງໃຫ້ຢູ່ນະ ໃຫ້ໄດ້ບວດໃນຜ້າເຫຼືອງ ໃຫ້ເຮັດໃຫ້ພໍ່ໃຫ້ແມ່ພູມອົກພູມໃຈ. ຖ້າຮຽນຈົບແລ້ວຢາກໄປຮຽນຕໍ່ ສິກກໍບໍ່ວ່າຫຍັງ. ເຮົາສາມາດກຸມຕົນເອງ ສາມາດກຸມຕົນເອງ ຄືພະອາຈານບອກນະ. ຖ້າເຮົາກຸມຕົນເອງປຶບ ເຫັນບໍ່ ຫຼາຍອົງມາບວດນຳພະອາຈານນະ ເປັນຈົວຈິມມອກຈິມมี่ ຈຸຈົວວອກຈົວວົງ ຈຸນັ້ນ ສິກອອກໄປເປັນຈັ່ງໃດ? ບໍ່ໄດ້ຮຽນຊ້ຳ. ທີແລກນີ້ໄປໂຮງຮຽນຢູ່ ແຕ່ພໍເສັດຮຽບຮ້ອຍຢູ່ນອກກອບ. ບັດນີ້ເຮົາຊິເຮັດໃຫ້ພໍ່ແມ່ເສຍໃຈ ຫຼືຊິເຮັດໃຫ້ພໍ່ແມ່ດີໃຈ? ຄົນນັບໜ້າຖືຕາພໍ່ແມ່ເຮົາປຶບ ບັດນີ້ເຂົາຖາມວ່າ ເຮີ້ຍ ລູກມຶງເປັນຈັ່ງໃດ? ສິກແລ້ວເດ. ແນ່ ກູເວົ້າລະນາ ມັນຊິໄປຮອດໃສ? ລູກບັກນັ້ນມັນກໍເປັນບັກນັ້ນ. ແຕ່ສົມມຸດຖ້າເຂົາຖາມພໍ່ກັບແມ່ເຮົາ ເປັນຈັ່ງໃດໃຫ້ລູກໝູ່ຍັງບວດຢູ່? ລູກຂ້ອຍຍັງບວດຢູ່ນະ. ໂອ້ ຍົກມືສາທຸນຳ. ເຮົາກໍຢາກໃຫ້ລູກເຮົາໄປບວດໃນນັ້ນເດ້ນາ. ຖາມເບິ່ງແມ້ ພໍ່ອອກແມ່ອອກນີ້ ຢາກໃຫ້ລູກເຈົ້າຂອງມາບວດໃດ໋ ແຕ່ເປັນຈັ່ງໃດລະ? ເຮົາບໍ່ບວດ. ພະອາຈານວ່າ ຖ້າສົມເຫດສົມຜົນ ຖ້າບອກວ່າ ເຫດຜົນເຮົາບອກ ໂອ້ ໄປຮຽນຕໍ່ບໍ່ ຈັ່ງຊັ້ນຈັ່ງຊີ້ບໍ່ ຢາກໃຫ້ສິກ. ແຕ່ຖ້າເຫດຜົນວ່າ ໂອ້ ຢາກໄປຫຼິ້ນກິລາ ຢາກໄປເສີບອາຫານ ແລ້ວໄດ້ເງິນເດືອນ 2 ລ້ານ 3 ລ້ານ ໂອ້ ເງິນເດືອນ 2 ລ້ານ 3 ລ້ານ ພະອາຈານໄອແຮມ ແມ່ພາ ຮັບເປັນເຈົ້າພາບໃຫ້ເງິນເດືອນ ຈົນນັ້ນຈົນນີ້ແດ່ ລ້ານໜຶ່ງ 2 ລ້ານ ແມ່ໃຫຍ່ພວງຈັດການໃຫ້ແດ່ ແມ່ໃຫຍ່ຄຳກອກຄຳແກ້ວ ພໍ່ອອກສັນເພັດ ພໍ່ອອກສັນເພັດ ບໍ່ມີກໍໄປຢືມມາໃຫ້ ເນຍ ເປັນຈັ່ງໃດລະບັດນີ້? ເຮົາມາຟັງເຫດຟັງຜົນ ບັດນີ້ເຮົາຊິສິກ ສົມມຸດວ່າຖ້າເຮົາສິກນີ້ ພໍ່ແມ່ເຮົາກໍເສຍໃຈ ມັນເປັນຕາບາບຢູ່ໃນຕົວເຮົາບັດນີ້ ມັນເປັນກາບາບຢູ່ໃນໃຈເຮົາ ໂອ້ ເຮົາເຮັດໃຫ້ພໍ່ແມ່ເຮົານ້ຳຕາຕົກ. ເຫັນບໍ່? ພະພຸດທະເຈົ້າບອກວ່າ ຖ້າຜູ້ໃດເຮັດໃຫ້ພໍ່ແມ່ ເຮັດໃຫ້ຄົນທີ່ເປັນບິດາມານດານ້ຳຕາຕົກນີ້ເປັນຈັ່ງໃດ? ຫາກິນບໍ່ຂຶ້ນ ຫາກິນບໍ່ຂຶ້ນ ເຮັດວຽກເຮັດງານບໍ່ໄດ້. ບັດນີ້ເຮົາ ໂອ້ ເຮົາອົດ ຫຼືວ່າເຮົາຊິອົດເອົາບໍ່ເຮີ້ຍ? ອົດຫາ ອົດ ປີນີ້ກະໃກ້ຊິຮຽນຈົບແລ້ວ ໃກ້ຊິຮຽນຈົບແລ້ວ ຍັງອີກປີໜຶ່ງ 2 ປີ ເຮົາອົດສ່ຳນີ້ມັນບໍ່ພໍຕາຍນະ. ນີ້ ເບິ່ງແມ້ ແຕ່ລະອົງ ແຕ່ລະອົງນີ້ມາຕັ້ງໃຈບວດ ພໍ່ແມ່ຍົກມືໃສ່ເກົ້າເທົ້າໃສ່ຫົວ. ບັດນີ້ເຮົາຊັ່ງຊາຄວາມແບບວ່າ ຄວາມຢາກສິກກັບບໍ່ຢາກສິກມັນ ຄວາມຢາກສິກກັບບໍ່ຢາກສິກ ຄືພະອາຈານສອນອາຈານບົວໄລຕອນຍັງນ້ອຍ ຈຳບໍ່ໄດ້ນີ້ ໂອ້ ຕັ້ງໃຈບວດ. ພໍມາຮຽນຮອດ ມ.4 ມ.5 ບອກວ່າ ອາຈານ ຂ້ານ້ອຍຢາກສິກ ວ່າຊັ້ນ. ເອົາ ເປັນຫຍັງ? ໂອ້ ມີໂຍມອອກຕົນຍາດໂຍມເຂົາວ່າສິກແລ້ວໄປຮຽນທະຫົງທະຫານ ຮຽນແລ້ວໄປຮຽນພຸ້ນ ໄປຮຽນຕໍ່ຕ່າງປະເທດພຸ້ນ. ຂ້ານ້ອຍຢາກສິກໄປຮຽນຕ່າງປະເທດເດ້ ອາຈານ ຂ້ານ້ອຍຂໍສິກເດີ. ແຕ່ໄດ້ໄປຊື້ຊົງຊື້ເສື້ອ. ພະອາຈານບອກວ່າ ສິກໃຫ້ສິກ ແຕ່ເບິ່ງເຫດເບິ່ງຜົນກ່ອນ. ເບິ່ງເຫດເບິ່ງຜົນວ່າ ຖ້າອະທິບາຍເຫດແລະຜົນພໍ ໜຶ່ງ ຊິເຮັດໃຫ້ພໍ່ໃຫ້ແມ່ເສຍໃຈບໍ່? ຖ້າເຮັດໃຫ້ແມ່ເສຍໃຈປຶບ ເຈົ້າຊິໄປຮຽນຈົບລະດັບດັອກເຕີ ພໍ່ແມ່ເຈົ້າ ເຮົາເກີດມາປຶບ ແມ່ກັບພໍ່ເຮົານີ້ອາດຈະບໍ່ຢູ່ໄດ້ເຫັນຄວາມສຳເລັດຂອງເຮົາດອກ ເພາະວ່າຫຍັງ ເພິ່ນກະຊິບໍ່ໄດ້ຢູ່ກັບເຮົາ. ແຕ່ຖ້າເຮົາຢູ່ໃນຜ້າເຫຼືອງ ອາໄສບາລະມີພະພຸດທະເຈົ້າ ອາໄສບາລະມີຜ້າເຫຼືອງ ເປັນຈັ່ງໃດ? ເວລາເພິ່ນລົ້ມຫາຍຕາຍຈາກໄປ ເພິ່ນຈະໄດ້ ໂອ້ ເພິ່ນວ່າ ໂອ້ ລູກກູເດີ ໄດ້ບວດເດີ. ເຫັນບໍ່ ມື້ນັ້ນໂຈຄີມເລົ່າວ່າຈັ່ງໃດ? ມີແມ່ໃຫຍ່ໜຶ່ງເນາະ ລູກລາວເປັນຈັ່ງໃດ? ລູກລາວໄປບວດປຶບ ພໍລູກລາວໄປບວດ ບາດນີ້ແມ່ລາວກໍຕາຍ. ແມ່ຕາຍປຶບ ເທວະດາກໍມາເອົາແລ້ວ ບາດນີ້ພະຍາຍົມ ຍົມມະທູດມາເອົາ ມາເອົາດວງຈິດດວງວິນຍານໄປປຶບ ໄປເຫັນພວກອະສຸລະກາຍພວກນັ້ນນະ ພວກເທວະດອກເທວະດາ ຫຼືວ່າພວກໄອ້ລໍເຂົ້າໄປສະຫວັນ ກໍລໍການຕັດສິນ ກໍຖາມບອກວ່າ ຜູ້ໃດມານະ? ໂອ້ ພະມາໄລ ພະມາໄລເດ້ ບໍ່ແມ່ນພະອາຈານບົວໄລເດ້. ພະມາໄລກໍເຫາະມາວືບ ຄົນກໍຍົກມືສາທຸ ທັງເທວະດາ ທັງພວກນະລົກ ທັງພວກອະສຸລະກົງລະກາຍ ພວກເປັນຍົມມະທົງມະທູດ ຍົກມືສາທຸວ່າ ສາທຸ ສາທຸ ສາທຸ. ບາດນີ້ອີນາຍນັ້ນກໍເຫັນ ບອກວ່າ ເອົາ ສຸເຈົ້າສາທຸຫຍັງ ວ່າຊັ້ນ. ສຸເຈົ້າສາທຸຫຍັງ? ເອົາ ຂ້ອຍກໍສາທຸຜ້າເຫຼືອງຫັ້ນແຫຼະ ເຫັນຜ້າເຫຼືອງປິວເວີບໆ. ເອົ້າ ຜ້າເຫຼືອງນັ້ນນັ້ນຊິ ຕອນຂ້ອຍຊິຕາຍນີ້ ລູກຂ້ອຍກໍໃຊ້ໄດ໋ ຜ້າເຫຼືອງໆຫັ້ນນະ. ເອົາ ລູກເຈົ້າເປັນຜູ້ໃດລະ? ນີ້ ລູກຂ້ອຍກໍໃຊ້ຜ້າສີເຫຼືອງໆຫັ້ນນະເດ້. ລູກຂ້ອຍກໍໃຊ້ຜ້າສີເຫຼືອງໆ. ເອົາ ເຈົ້າພາຂ້ອຍໄປເບິ່ງເບິ່ງດູ. ພໍພາໄປເບິ່ງບາດນີ້ ພວກນັ້ນກໍອະສຸລະກາຍກໍພາອີນາຍນີ້ໄປເບິ່ງວ່າ ລູກຂ້ອຍນີ້ບວດເປັນຜ້າເຫຼືອງຢູ່ຈັ່ງຊັ້ນຈັ່ງຊີ້. ພໍໄປຮອດປຶບ ເປັນຈັ່ງໃດ? ອີນາຍນັ້ນກໍວ່າ ນີ້ລູກຂ້ອຍນັ້ນນະ ເພິ່ນບວດແລ້ວເພິ່ນນັ່ງເທດນັ່ງສອນຢູ່ນະ. ພວກຍົມມະທູດ ພວກເທວະດາ ພວກອະສູນນັ້ນກໍເຮັດຈັ່ງໃດລະ? ນົບມືແລ້ວ ໂອ້ ວັນທາອະພິວາດ ຂ້າພະເຈົ້າໄດ້ເພິ່ງບຸນເພິ່ງກຸສົນ ຜ້າເຫຼືອງ ພະພຸດ ພະທຳ ພະສົງ ຍົກມືອະນຸໂມທະນາ ຍົກມືໃສ່ເກົ້າເທົ້າໃສ່ຫົວ ອະທິຖານ ໂອ້ ຊາດນີ້ສັນໃດ ຜູ້ໃດເປັນບິດາມານດາ ໄດ້ເຫັນລູກຊາຍຂອງຕົວເອງບວດ ໄດ້ເກາະຜ້າເຫຼືອງ ໄດ້ອາໄສເລືອດເນື້ອເຊື້ອໄຂ ໄດ້ເປັນບຸນ ໄດ້ເປັນບາລະມີ. ໂອ້ ອີນາຍນັ້ນກໍເປັນຈັ່ງໃດລະ? ຈຸອັນນັ້ນຫັນມາເຫັນປຶບ ເປັນຈັ່ງໃດ? ເກືອບກາບຮອດອີນາຍອັນນັ້ນນະ. ບໍ່ກາບຈັ່ງໃດ ລູກລາວມີບາລະມີບວດນະ. ເອົາແມ້ ລູກເຈົ້າໄດ້ບວດຄືລາວບໍ່ລະ? ລູກເຈົ້າຊິຄ້າຊິຂາຍ ຊິມັ່ງຊິມີ ຊິລ່ຳຊິລວຍ ເປັນທະຫານ ຕ້ອງຫົງທະຫານ ເປັນນາຍົກ ເປັນຮອດອັນນັ້ນອັນນີ້ ຜົນສຸດທ້າຍມາແລ້ວເປັນຈັ່ງໃດ? ບວດກໍບໍ່ໄດ້ບວດ. ອັນນີ້ລູກອີນາຍນີ້ໄດ້ບວດແລ້ວວະນະ. ບວດປຶບ ເທວະດາກໍຍົກມືສາທຸ ເຮັດໄປເຮັດມາ ແມ່ອອກນີ້ ອີນາຍນີ້ ບໍ່ໄດ້ຕົກນະລົກຊ້ຳ. ບັດນີ້ເຂົາກໍພິຈາລະນາເບິ່ງເນາະ ແມ່ໃຫຍ່ນີ້ລາວເປັນຫຍັງລາວຈຶ່ງຕາຍ? ເຂົາກໍໄປເບິ່ງຕຳລາວ່າ ໂອ້ ເປັນຈັ່ງຊັ້ນຈັ່ງຊີ້. ບໍ່ແມ່ນ ເອົາຊື່ມາຜິດ. ເອົາໄປສົ່ງ ເອົາໄປສົ່ງ. ພໍໄປສົ່ງປຶບ ເປັນຈັ່ງໃດລະ? ອີນາຍນັ້ນກໍຄືນຄືເກົ່າ ກໍໄປອຸປະຖາກລູກຊາຍຕົນເອງ ໄປບວດເປັນແມ່ຊີນຳລູກຊາຍຕົນເອງນະ. ອັນນີ້ຄືເຫດແລະຜົນທີ່ພະອາຈານອະທິບາຍໃຫ້ເຮົາມາບວດແລ້ວ ຄືພະອາຈານວ່ານະ ຊິໃຫ້ເຂົາເອີ້ນວ່າ ເຮີ້ຍ ໄອ້ສ່ຽງ ກູວ່າແລ້ວ ໄອ້ທິດໄອ້ສ່ຽງມັນບໍ່ເປັນ ມັນຈຶ່ງສິກ. ບັດນີ້ດ້ວຍເຫດແລະຜົນ ບັດນີ້ ໃນເມື່ອເຮົາບວດເຄິ່ງໆກາງໆ ເຂົາກໍຖາມ ກູເວົ້າລະນາ ກູວ່າລະ ມັນບວດນີ້ມັນບໍ່ໄປຮອດໃສລະ. ຖ້າມັນບວດປຶບແລ້ວ ມັນຊິໄປຮຽນຕໍ່ ອັນນີ້ຄ່ອຍວ່າກັນທີຫຼັງ. ອັນນີ້ບວດເຄິ່ງໆກາງໆ ເປັນສ່ຽງກໍບໍ່ແມ່ນສ່ຽງ ເປັນທິດກໍບໍ່ແມ່ນທິດ ພໍກະເທີນ. ເຂົາເອີ້ນວ່າ ສ່ຽງບໍ່ເຕັມບາດ, ທິດບໍ່ເຕັມບາດ. ແຕ່ຖ້າເຮົາມີຈຸດປະສົງເປົ້າໝາຍວ່າ ໂອ້ ຂ້ານ້ອຍນີ້ນະ ຕອນນີ້ຮຽນກໍຈົບແລ້ວ ຢາກໄປຮຽນຕໍ່ ເຮັດໃຫ້ພໍ່ໃຫ້ແມ່ພູມອົກພູມໃຈ ຢາກໄປຮຽນຕໍ່ປະລິນຍາຕີ ປະລິນຍາໂທ ປະລິນຍາເອກ. ຂະໜາດພະອາຈານຊິຮຽນຕໍ່ປະລິນຍາໂທນີ້ນະ ພະອາຈານຍັງບໍ່ໄດ້ສິກອີກນະ. ຍ້ອນຫຍັງ? ຍ້ອນເຮົາ ຈິດໃຈເຮົານີ້ນະ ເຮັດໃຫ້ພໍ່ໃຫ້ແມ່ເຮົາພູມອົກພູມໃຈ. ຜູ້ໃດຊິວ່າຈັ່ງໃດກໍຢ່າ, ຜູ້ໃດຊິ 10 ວ່າດີ 20 ວ່າດີ, ຖ້າພໍ່ຖ້າແມ່ບອກວ່າ ເຈົ້າເອີຍ ເຈົ້ານີ້ນະຍັງບໍ່ດີເດີ ຜູ້ໃດຊິຍ້ອງວ່າດີ ຜູ້ໃດຊິຍ້ອງວ່າຊົ່ວ, ແຕ່ຖ້າພໍ່ແມ່ວ່າ ດີແລ້ວກໍເຮົາກໍດີ. ພໍ່ກັບແມ່ນີ້ເພິ່ນມີພະຄຸນຕໍ່ເຮົາ, ເພິ່ນລ້ຽງລູກກູປູເສື່ອ. ພໍມາປຶບ ມື້ໜຶ່ງເຮົາເຮັດໃຫ້ພໍ່ໃຫ້ແມ່ເສຍອົກເສຍໃຈ. ສົມມຸດວ່າຢ່າງໂຈປຽກເນາະ ບວດເປັນຍາທ່ານໃຫຍ່, ມີມື້ໜຶ່ງມີແມ່ອອກງາມໆ ເຈົ້າຂອງບໍລິສັດ ເປັນລະດັບລູກເຈົ້າໂສ ມາບອກ ໂອ້ຍ ອ້າຍໂຈປຽກເປັນຕາໜ້າຮັກ, ຂ້ານ້ອຍຂໍເອົາໄປເປັນເຮັດລູກເຂີຍແດ່. ເສັດຮຽບຮ້ອຍ ໂຈປຽກກໍໄປເປັນລູກເຂີຍປຶບ ພໍໄປເປັນລູກເຂີຍ 3-4 ມື້ໜຶ່ງເປັນຈັ່ງໃດ? ທີແລກເຂົາເອີ້ນວ່າຈັ່ງໃດ? ອ້າຍ ອ້າຍ ອ້າຍເອີຍ. ພໍ 3-4 ເດືອນເປັນຈັ່ງໃດ? ບັກຫ່າ. ພໍ 3-4 ປີເປັນຈັ່ງໃດ? ບັກເຫ້ຍ. ພໍດົນໆໄປເປັນຈັ່ງໃດ? ມຶງໄປຕາຍທາງໃດລະໄປໃດ? ນີ້ລະ ໂດຍເຫດໂດຍຜົນທີ່ພະອາຈານໄດ້ເວົ້າມານີ້ນະ ເລື່ອງບາງເລື່ອງອາດຈະເຮົານີ້ ພະອາຈານໄດ້ບອກ ຢ່າໄວ້ໃຈທາງ ຢ່າວາງໃຈຄົນ, ຢ່າໄວ້ໃຈທາງ ຢ່າວາງໃຈຕົນເອງ. ບາງທີກິເລດຕັນຫາມັນຢາກໃຫ້ເຮົາສິກ, ມັນຢາກໃຫ້ເຮົາເຮັດໃນຜິດສິນຜິດທຳ, ຢາກໃຫ້ເຮົາເປັນຈັ່ງຊັ້ນຈັ່ງຊີ້, ທັງໆທີ່ຄືພະອາຈານບອກນະ 10 ຊິສິກ 20 ຊິສິກ, 10 ຊິໄປ 20 ຊິໄປ, ໃຫ້ຖາມພໍ່ຖາມແມ່ກ່ອນ. ໃຫ້ຖາມພໍ່ຖາມແມ່ກ່ອນວ່າ ພໍ່ເອີຍ ລູກຊິສິກເດີ, ພໍ່ເຫັນດີບໍ່? ແມ່ເອີຍ ລູກຊິສິກເດີ, ແມ່ເຫັນດີບໍ່? ຖ້າພໍ່ກັບແມ່ບອກວ່າ ລູກເອີຍ ຖ້າລູກສິກນີ້ນະ ຖາມວ່າແມ່ເຫັນດີບໍ່? ເຫັນດີ. ຖາມວ່າລູກຊິສິກນະ ພໍ່ເຫັນດີບໍ່? ເຫັນດີ, ແຕ່ຂໍໃຫ້ລູກຮຽນຈົບກ່ອນ ຈັ່ງບໍ່ເປັນພາລະ, ໃຫ້ມີຄວາມຮູ້ ໃຫ້ຢູ່ກັບຄູບາອາຈານກ່ອນ, ໃຫ້ບໍ່ເປັນຂີ້ຂ້າສັງຄົມເຂົາ, ມັນຈຶ່ງບໍ່ເປັນຂີ້ປາກຂອງສັງຄົມ. ຖ້າລູກສິກອອກໄປແລ້ວ ເຂົາຊິເວົ້າໃຫ້ພໍ່ໃຫ້ແມ່ ແລ້ວກໍຊິໄດ້ເປັນປົມດ້ອຍໃນໃຈຂອງລູກ. ເພາະສະນັ້ນແລ້ວ ພະອາຈານບໍ່ຢາກໃຫ້ສິກກາງຮຽນ. ໝູ່ຊິເອົາເງິນມາໃຫ້ວາງເປັນຕື້ ກໍບໍ່ສິກ. ເພາະວ່າຫຍັງ? ເອົາຊະນະໃຈຕົນເອງ. ຕອນນີ້ເຮົາຢູ່ໃນໄວຮຽນ ໃນໄວສຶກສາ, ຖ້າສິກອອກໄປ ດຽວມີເຫດອັນບໍ່ຄາດຄິດ, ເຜີໆໄປລົ້ມລົດຕຳລົດ, ແຂ້ງຫັກຂາຫັກ, ຕິດຢົງຕິດຢາ, ຕິດໝູ່ຕິດຄູ່, ຕິດການພະນອກພະນັນ, ຕິດເຫຼົ້າຕິດເບຍ, ບໍ່ເຊື່ອຟັງຄວາມພໍ່ແມ່. ເຫັນບໍ່ ຫຼາຍຄົນນະ ສິກອອກໄປເປັນບ້າ, ຕິດຄໍລາຈອກຄໍລາເຈນ. ເຫັນບໍ່ ຫຼາຍອົງມາບວດນຳພະອາຈານເປັນຈັ່ງໃດ? ຕິດອອກໄປກິນຢາ. ເອົ້າ ເປັນຈັ່ງໃດຍັງ ໃນເມື່ອຂີ້ຢາມາບວດແລ້ວ ມັນກໍອອກໄປມາກິນຢາ ແມ່ນບໍ່? ໃນເມື່ອພວກຕິດຄຸກມາບວດປຶບ ອອກໄປມັນຕິດຄຸກຄືເກົ່າ, ມັນໄປລັກເລັກຂະໂມຍນ້ອຍ, ມັນໄປກິນເຫຼົ້າກິນເບຍ, ມັນໄປເຮັດຜິດສິນຜິດທຳ. ເພາະສະນັ້ນແລ້ວ ພະອາຈານພິຈາລະນາແລ້ວ ໂດຍເຫດໂດຍຜົນ, ໂດຍທີ່ເປັນຫ່ວງນ້ອງນຸ່ງລູກຫຼານ, ເປັນຫ່ວງໃນຄວາມກຳລັງໄວຮອກໄວຮຽນ. ຖາມວ່າສິກໄດ້ບໍ່? ໄດ້, ແຕ່ຂໍໃຫ້ຮຽນຈົບ. ຖາມວ່າສິກໄດ້ບໍ່? ເຮົາມີຈຸດໝາຍກ່ອນຄ່ອຍສິກ. ແຕ່ຖ້າຖາມວ່າ ໂອ້ ອາຈານ, ຂ້ານ້ອຍຢາກສິກອອກໄປຫຼິ້ນກິລອກກິລາ, ຂ້ານ້ອຍຢາກສິກອອກໄປເອົາເມຍ, ຂ້ານ້ອຍຢາກສິກອອກໄປແຕ່ງງານ, ຂ້ານ້ອຍຢາກສິກໄປອັນນັ້ນອັນນີ້, ໂດຍເຫດໂດຍຜົນບໍ່ພໍ, ພະອາຈານບໍ່ຢາກໃຫ້ສິກ. ໃນເມື່ອບວດນຳພະອາຈານແລ້ວຖາມວ່າ ເຮີ້ຍ ມຶງລູກສິດໃຜ? ລູກສິດພະອາຈານລິນ. ກູວ່າແລ້ວນະ ລູກສິດອາຈານລິນຂີ້ກາກ. ບວດໄດ້ສອງມື້ຢາກສິກ ຢາກເອົາເມຍ. ກູວ່າແລ້ວ ບວດໄດ້ສອງມື້ໜຶ່ງ ເຂົ້າແລງກໍກິນຊະບໍ່ ບາດນັ້ນນະ. ທັງໆທີ່ເຮົາບໍ່ໄດ້ຢາກສິກເພື່ອກິນເຂົ້າແລງ, ທັງໆທີ່ເຮົາບໍ່ໄດ້ຢາກສິກເພື່ອອັນນັ້ນ. ແຕ່ສົມມຸດວ່າ ໂອ້ ໃຜອັນນັ້ນ ລູກສິດໃຜ? ລູກສິດອາຈານລິນ. ໂອ້ ລູກສິດອາຈານລິນເພິ່ນເກັ່ງໃດ໋. ສວດມົນກໍເກັ່ງ, ນັ່ງສະມາທິກໍເກັ່ງ, ແຖມຍັງສະຫຼາດນີ້, ເພິ່ນຍັງຊິໃຫ້ສົ່ງໄປຮຽນຕໍ່ປະລິນຍາເອກ ປະລິນຍາໂທ. ເພ ຄົນໃດ. ແຕ່ສົມມຸດວ່າຖ້າຟັງຂ່າວແລ້ວ ໂອ້ ຂີ້ກົງຂີ້ກາກ ມາລັອກຕອກໄຕ ບວດແດ່ ສິກແດ່ ສາມມື້ດີ ສີ່ມື້ຢາກບວດ. ສົມມຸດວ່າຖ້າບວດອອກໄປ ສິກອອກໄປປຶບ ເປັນຈັ່ງໃດ? ຄືອົງໜຶ່ງຫັ້ນຢາກມາບວດແລ້ວເປັນຈັ່ງໃດ? ເຮົາກໍບໍ່ຮັບ. ສິກໄດ້ສາມສີ່ມື້ ເຫັນຜູ້ສາວງາມໆຍ່າງຜ່ານ ຄືເຂົາເວົ້າພາສາບ້ານເຮົາວ່າ ຫຍາບໆວ່າ ໂອ້ ຜູ້ສາວງາມໆ ປະໂທ ອີນີ້ເບິ່ງກ່ອນ ກູຊິສິກອອກກ່ອນ. ເອີຍ ເຮົາຢູ່ໃນຜ້າເຫຼືອງນີ້ ເຮົາຈີບບໍ່ໄດ້ເວີຍ ຊິສິກອອກໄປ. ສິກອອກໄປແລ້ວໄປແຕ່ງງານເສັດຮຽບຮ້ອຍ ເຂົາບໍ່ເອົາ ບໍ່ນັ້ນ ມາບວດຕໍ່ ໃຜຊິໃຫ້ບວດນີ້? ພະອາຈານບໍ່ໃຫ້ບວດໃດ໋. ບວດປຶບ ບວດເຂົ້າມາ ໃຜຢາກສິກ ສິກແລ້ວໃຜຢາກບວດ ຄືພາສາບ້ານເຮົາເອີ້ນວ່າຈັ່ງໃດ? ສິກອອກໄປໃຊ້ເງິນໝົດແລ້ວໃຜຢາກບວດ ບວດໄດ້ເງິນໃຜຢາກສິກ. ຄືພະອາຈານນີ້ ເຫັນບໍ່? ພະອາຈານນີ້ບວດແລ້ວກໍຕັ້ງໃຈບວດ ຕັ້ງໃຈສຶກສາ ຕັ້ງໃຈຮຽນ ຕັ້ງໃຈປະຕິບັດ ຕັ້ງໃຈສ້າງ ຕັ້ງໃຈສານີ້ ມັນຢູ່ໃນສິນໃນທຳຢ່າງນັ້ນ. ໃນເມື່ອເຮົາຄິດວ່າຢາກສິກ ມັນກໍຢາກສິກ ໃນເມື່ອເຮົາຄິດວ່າຢາກບວດ ມັນກໍຢາກບວດ ແມ່ນບໍ່ເຮີ້ຍ? ຈົວອານົນ ສະຫຼຸບວ່າເຮົາຢາກສິກຫຼືຢາກບວດ? ຮະ? ຢາກບວດຍ້ອນຫຍັງ? ຮະ? ຍ້ອນຫຍັງລະ? ຍ້ອນຢາກຮຽນ ຍ້ອນຢາກເຮັດໃຫ້ພໍ່ແມ່ພູມໃຈ ວ່ານີ້ເດີ. ຖ້າເຮົາບວດໄປແລ້ວ ພໍ່ແມ່ເພິ່ນພູມອົກພູມໃຈນະ. ເຈົ້າຊິຮຽນຈົບລະດັບດັອກເຕີ ແຕ່ຖ້າເຈົ້າບໍ່ມີບຸນຄຸນພໍ່ແມ່ ເຈົ້າກໍໄຮ້ຄ່າ. ເພາະສະນັ້ນແລ້ວ ໃຫ້ພິຈາລະນາເບິ່ງກ່ອນ. ຕອນນີ້ຍັງດ້ວຍເຫດດ້ວຍຜົນ ສັ່ງຊາແລ້ວ ເຫດຜົນຍັງບໍ່ທັນສົມຄວນອັນໃຫ້ສິກ ເພາະວ່າພະອາຈານກໍເປັນຫ່ວງລູກຫ່ວງຫຼານ ຫ່ວງນ້ອງຫ່ວງນຸ່ງທຸກຄົນນັ້ນລະ. ເພາະສະນັ້ນແລ້ວ ມື້ນີ້ເຮົາສວດມົນພາວະນາໃຫ້ພິຈາລະນາເບິ່ງກ່ອນ. ຖ້າຢາກສິກຕອນໃດ ໃຫ້ເຮົາເອົາຫີນນີ້ທັບໄວ້ ເບິ່ງ ຄວາມຢາກສິກວ່າກູຊິທັບມັນໄວ້ ປຶບ ມື້ນີ້ຜ່ານໄປ ມື້ອື່ນຜ່ານໄປ. ບໍ່ເທີ ຖາມແມ່ນິພາໄໝ? ບໍ່ ແມ່ນິພາຢາກໃຫ້ສິກບໍ່? ຂະໜາດແມ່ນິພານີ້ນະ ລາວບໍ່ມີລູກຊາຍນີ້ນະ ລາວຍັງວ່າ ໂອ້ຍ ຂໍມັດແຂນເອົາພະລິນເປັນລູກຊາຍ ຂໍມັດແຂນເອົາພະລິນເປັນລູກຊາຍ. ເນຍ ລາວຮັກຄືລູກຄືຫຼານນີ້ ມຶງເປັນຜູ້ອື່ນມຶງແມ ລາວເມືອລະໃດ. ລາວຢູ່ແຕ່ອາເມລິກາພຸ້ນ ລາວຍັງມາ. ຍ້ອນຫຍັງ? ຍ້ອນເຮົາອາໄສຜ້າເຫຼືອງພະພຸດທະເຈົ້າ. ຖາມວ່າພະຫຼາຍອົງມີບໍ່? ມີ. ຖາມວ່າສັດທາບໍ່? ສັດທາ. ແຕ່ຈັ່ງໃດ? ໂອ້ ແຕ່ວັດສັດທາ ວັດພະລິນຫຼາຍກວ່າ. ນີ້ ຂະໜາດລາວມາເຮັດບຸນເຮັດກຸສົນ ມາສ້າງບຸນສ້າງກຸສົນ ສ້າງບຸນສ້າງບາລະມີ. ເພາະສະນັ້ນແລ້ວ ດ້ວຍເຫດແລະຜົນ ຍັງພິຈາລະນາເບິ່ງກ່ອນເນາະ ແມ່ນິພາເນາະ. ແມ່ໃຫຍ່ດອນເດ້ລະ? ບໍ່ຮູ້ສິກໃດລະວ່າ.